ລົງໄປລຸ່ມພຸ້ນ. ລົງໄປຂຶ້ນມາ ຂຶ້ນໄປ ຂ້າມພູເນາະ. ທາງພຸ້ນກະພູ ທາງນີ້ກະພູ. ເປເຂົ້າກະບໍ່ຮ້ອນ. ມາເກັບພາບບັນຍາກາດໃນຍາມເຊົ້າ ຢູ່ບ້ານມີໄຊຄືເກົ່າພີ່ນ້ອງ. ໄປໄຮ່ໄປສວນໝົດແລ້ວ. ໄປຫຍັງ? ໄປນາ? ໂອ້ ສັກເຂົ້າບໍ່? ບໍ່ ໄປສັກເດືອຍ. ໝາກເດືອຍ. ປາດໂທ້ ນີ້ ອັນນີ້ກໍເອົາໄປນຳພ້ອມ ໄປອັນສ່ຽງ ໄປອັນຕັ້ງຄົວກິນເນາະ. ແມ່ນ. ຕັ້ງສ່ຽງເນາະ. ໂອເຄ ບໍ່ເປັນຫຍັງ. ບໍ່ເຫັນເຂົາຢູ່ແລ້ວ ວ່າຕອນນີ້ນີ້ກໍປະມານ 7 ໂມງຫຍັງ 7 ໂມງຫຍັງກໍບໍ່ມີຄົນຢູ່ບ້ານແລ້ວ ຈະໄປແຕ່ເຊົ້າ. ໄປໃສນີ້? ໄປໄຊຍະ ເອົາລົດໄປແປງໄຊຍະ. ໄປແປງ ເອົາ ເປັນຫຍັງ? ລົດເປັນຫຍັງ? ລົດໂຊນ້ອຍຕົກເລີຍ ບໍ່ມີຊ່າງໃຫ້ລາວໄປແປງໄຊຍະ. ອໍ ໄປຫຍັງນີ້ນະ? ໄຊຍະ ໄປເຮັດວຽກຢູ່ພຸ້ນບໍ່? ນີ້ ໄປເຮັດວຽກຢູ່ໄຊຍະບໍ່? ຈະມີເສັ້ນທາງຮ່ອມນ້ອຍໆ ແຕ່ຊອກແຕ່ລະຊອຍ. ກຽມຊິໄປໄຮ່ບໍ່ແມ່ຈ້ອງ? ໄປໄຮ່ ສັກເຂົ້າໄຮ່ບໍ່? ສັກແລ້ວ ສັກແລ້ວ. ໂອ້ ມີສາດນຳເນາະ ເອົາສາດໄປນອນຢູ່ໄຮ່ບໍ່? ສັ່ນສາດໄວ້ໄປປູຢູ່ໄຮ່ ນອນຢູ່ໄຮ່ເນາະ. ໄກບໍ່? ໄກ ໄກ. ແມ່ຈ້ອງກຽມຊິໄປໄຮ່ ໂທ້ ຂຶ້ນໄປເທິງນີ້ກໍໄດ້ເນາະ. ມື້ເຊົ້ານີ້ບໍ່ເສິກລຸກຂຶ້ນມາຈະເຫັນໝອກກຸມທົ່ວບ້ານເລີຍ. ອາດຈະບໍ່ເຫັນອັນນັ້ນ ເຫັນໝອກກຸມ ກະຍາມເຊົ້າກະຊິເປັນຄ່ອນຂ້າງວ່າອາກາດເຢັນແດ່. ເຊັ່ນດຽວກັນກັບບ້ານອື່ນເນາະ ປຸກເຮືອນກະຈໍ່ໆກັນ ພໍແຕ່ລົ້ມເຮືອນຢູ່ເນາະ. ບໍ່ໄປຫຍັງບໍ່ມື້ນີ້? ເຈົ້າບໍ່ໄປຫຍັງບໍ່ມື້ນີ້? ໄປໄຊຍະ. ໄປໄຊຍະ ເຮັດວຽກໄຊຍະບໍ່? ບໍ່. ໄປຫຍັງ? ຮະ? ໄປທ່ຽວຫຼິ້ນ? ໄປທ່ຽວຫຼິ້ນ ໄປຖ່າຍຮູບ. ທາງເປັນຂຸມເປັນຮ່ອງເນາະ ເພິ່ນຈະເອົາໄມ້ໃສ່ ຊາວບ້ານເອົາໄມ້ໃສ່ ເພື່ອໃຫ້ທ່ຽວສະດວກ ບໍ່ໃຫ້ນ້ຳເຊາະພີ່ນ້ອງ. ນັກຮຽນກໍເລີ່ມໄປໂຮງຮຽນຍາມເຊົ້າ. ມີຈອງຊານວິງ ຊານວິງໄປຊ້ອນແຊນນີ້ນະ. ຊານໄວ້ໃຫ້ເດັກນ້ອຍ ຊານໄວ້ໜ້ອຍເວີຍ ຊານໄວ້ໃຫ້ເດັກນ້ອຍ. ຈັກໜ້ອຍຕາບໍ່ຮຸ່ງແລ້ວ ບໍ່ມີຜູ້ໃດຊານໃຫ້. ໂອ້ ຊື້ເຄື່ອງຊື້ຂອງໄປໄຮ່ໄປສວນ ຊື້ຂອງຢູ່ຂອງກິນ ຜູ້ເລັກໆນ້ອຍ ຊື້ຂະໜົມເນາະ. ຮ້ານໃຈກາງໝູ່ບ້ານ. ໄປໂຮງຮຽນ. ໂອ້ ເປັນຫຍັງຈ້ອງ? ລວມ ໂອ້ ລວມໝົດບ້ານເລີຍເນາະ. ໄປຈ້ອງໄປຫຍັງບໍ່ມື້ນີ້? ບໍ່ໄປຫຍັງບໍ່ມື້ນີ້? ບໍ່ໄປໄຮ່ບໍ່? ບໍ່ ລວມ ລວມ. ມາຈັກຄົນກໍ? ມາຜູ້ດຽວ. ມາຜູ້ດຽວ. ລວມວຽກຫຍັງ? ວຽກກຸ່ມຊາວນາ ກຸ່ມຊາວນາ. ໄດ້ເຂົ້າຫຼາຍບໍ່? ກ່ຽວເຂົ້າໄດ້ເຂົ້າຫຼາຍບໍ່ປີ? ຂ້ອຍບັດໄດ້ນະ ເຮັດນາແຊງບໍ່ມີນ້ຳ ບໍ່ມີນ້ຳ ບໍ່ມີນ້ຳ. ເອີ ຄວາຍມັນປົດດົນແລ້ວ ຄວາຍ ໂອ້ ມີແຕ່ເອົານ້ຳພົ່ນນະຊື່ ມີແຕ່ເອົານ້ຳ ຫ້ວຍນັ້ນກໍຈະມີນ້ຳ ເອົາຊື່ ຫ້ວຍເດີ ຫ້ວຍອັນ ນາແມ່ນະ. ເອີ ບໍ່ພໍ ແມ່ນຫຼາຍຄົນເດ້ ບໍ່ພໍ. ບໍ່ພໍ. ອັນນີ້ກໍເອົາ ພໍເຄເອົາເດ້. ອັນນີ້ກໍເອົານ້ຳຄານໃຕ້ພີ້ ອັນແຮງໃຕ້ຫັ້ນກະ ອັນຈຸອັນໄອ້ໂປບມາເຮັດໃຫ້ອັນລຸໝົດ. ເອີ ໄດ້ເຮັດແຕ່ເຂົ້າຫັ້ນ 4 ປີໜຶ່ງຊື່ໆ. ໂອ້ ຄັນຄື ກາຍນັ້ນແລ້ວກໍເຮັດເອົາອັນ ມີແຕ່ເຮັດໄມ້ເອົາ. ເອົາໄມ້ໃສ່ເອົາເນາະ. ມີແຕ່ເອົາໄມ້ໃສ່ເອົາ. ຝາຍນ້ຳລົ້ນ ຝາຍແບບ ຝາຍທຳມະຊາດ. ປີນີ້ແທບບໍ່ໄດ້ເຮັດເທື່ອຕື່ມ. ເລີ່ມຊິໄດ້ເຮັດແລ້ວ. ໂອ້ ອັນ ເລີ່ມຊິໄດ້ເຮັດແລ້ວ. ອັນຊ່ວງນີ້ກໍມັນຊິໄດ້ເຮັດນະ. ເຈົ້າຂອງມັນເປັນຢູ່ ເອີ ບໍ່ສະບາຍໃຈເຮັດ. ເອີ ນ້ອຍກໍລ້ານໄດ້ໄປເຮັດ ລ້ານສອງລ້ານ ກັບເຂີຍໜຶ່ງ. ຕັດໄມ້ໃຫຍ່ໃສ່ເນາະ. ຕັດໄມ້ໃຫຍ່ໃສ່ ເອີຍ ລຳບາກແທ້. ອັນນັ້ນສະໜາມມີກົກໝາກມ່ວງຫັ້ນ ອັນສະໜາມລຸງນີ້ ສະໜາມລຸງນີ້. ເຂົານີ້ແທ້ເຂົາເອົາ ຂ້ອຍອັນນັ້ນນັ່ງເທິງຫັ້ນ ນັ່ງເທິງຫັ້ນ. ເອີ ບໍ່ໄດ້ເຮັດນາແຊງເດ້ເນາະ ປີນີ້ເນາະ. ບໍ່ ນີ້ເດ້ ກໍບໍ່ເຮັດ ບໍ່ມີນ້ຳເດ້ ກໍມີນ້ຳແທ້ ເຂົາເຮັດຫັ້ນແຫຼະ. ມີແຕ່ຫ້ວຍນ້ອຍຫັ້ນ ເຂົາເອົາສອງສາມເຈົ້າຢູ່ຫັ້ນ ເກັບເອົາຂໍ້ມູນນັ້ນຫຼາຍປີແລ້ວ. ມີແຕ່ສົມບູນແດ່ ກໍມີແຕ່ນ້ຳໂພະນີ້ແຫຼະ ສົມບູນ. ໂດຍ ເຮັດນາແຊງ. ໂດຍ ທາງນີ້ແທ້ບໍ່ສົມບູນແລ້ວ ນ້ຳ ມີແຕ່ເຮັດເອົາໄມ້ ບໍ່ມີນ້ຳຝົນກໍບໍ່ໄດ້ກິນເຂົ້າ. ຢູ່ບ້ານຄືກັນ ຢູ່ບ້ານກໍໄດ້ເຮັດນານ້ຳຟ້ານີ້ ບໍ່ມີນ້ຳ ເຮັດເອົານ້ຳຟ້າ ນ້ຳຟ້ານີ້ ຝົນຕົກຈຶ່ງໄດ້ເຮັດນາ. ເອີ ຝົນຕົກຈຶ່ງໄດ້ເຮັດ. ຄັນບໍ່ມີຝົນກໍ ບາງປີບໍ່ມີຝົນກໍເຂົ້າກໍບໍ່ໄດ້ກິນ. ເອີ ລຳບາກເລື່ອງນ້ຳ ລຳ ບາກ. ຜູ້ເຂົາມີຝາຍແທ້ ເອີ ສະບາຍ ໄຖແຕ່ຫົວປີເນາະ. ໂອ້ ເຂົາຫັ້ນແທ້. ຕອນເຊົ້າກິນຫຍັງ? ຍັງບໍ່ທັນໄດ້ກິນຫຍັງເທື່ອ ມາເລາະ ດຽວຊົມໝູ່ບ້ານ ໄປເລາະເທິງກ່ອນເດີ. ໃຈ ໄປໄຮ່ໄປສວນໝົດແລ້ວບໍ່ເນາະ? ສັກເຂົ້າໄຮ່. ໄປຫຍັງ? ໄປໄຮ່ ສັກໄຮ່ບໍ່? ສັກເຂົ້າໄຮ່ບໍ່? ຊ່ວຍພີ່ນ້ອງ. ຮະ? ສັກໄຮ່ຊ່ວຍພີ່ນ້ອງ. ໂອ້ ເອົາແຮງເຂົ້າ ເອົາແຮງກັນ. ຫຼາຍຄົນບໍ່? ໂອ້ ບາງບ່ອນກໍ 40-50. ໄກບໍ່ໄຮ່ນະ? ເອີ ມາມໍ່ໆ ມັນກໍບາງຈຸດກໍ 20 ປາຍ 20 ປາຍຄົນ. ອໍ ມ່ວນແຫຼະເນາະ ມ່ວນແຫຼະ ເມື່ອຍເລີຍ. ອັນນັ້ນບໍ່ ໄດ້ເອົາຄູ່ໄປນຳເດ້ເນາະ ເອົາຄູ່ໃສ່ໄປນຳໄດ໋. ແມ່ຈ້ອງໄປນຳບໍ່? ບໍ່ໄປ ເອົາຫຼານ ເອົາຫຼານໄປ. ບໍ່ ເອົາໄວ້ຫຼານຢູ່ເຮືອນ ເອົາລະ ໄວ້ຫຼານຢູ່ເຮືອນ. ແລ້ວບໍ່ຈ້ອງ ຜູ້ໃດຊິໃສ່ໃຫ້? ຜູ້ໃດຊິໃສ່ເຂົ້າໃຫ້? ບໍ່ຈ້ອງສັກ. ໂອ້ ມີຜູ້ໃສ່ຫັ້ນແຫຼະ ໄປສັກແລ້ວ. ຜູ້ສັກກໍສັກ ຜູ້ໃສ່ກໍໃສ່. ໂອ້ ບໍ່ຄືຢູ່ເຂດເທິງເນາະ ເຂດເທິງນີ້ຕ້ອງໄດ້ມີຄູ່ເດ້. ຢູ່ພີ້ຄືກັນ ພີ້ຄືກັນ. ອ້າວ ບໍ່ມີຜູ້ຊາຍນຳ ເຮັດແນວໃດຊັ້ນນະ? ກໍບໍ່ທັນເຂົາ. ແຕ່ຜູ້ຍິງໃສ່ກໍໄດ້ ຜູ້ຊາຍໃສ່ກໍໄດ້. ເອີ ປ່ຽນກັນໃສ່ເອົາເນາະ. ຕ້ອງໄດ້ມີຄູ່ໄປເດ້. ເອົາລູກເອົາຫຼານຢູ່ບ້ານເນາະ. ກຽມຊິໄປໄຮ່ເນາະ. ຂອບໃຈເດີ. ໄປເຖິງກ່ອນ. ຊ່ວງລະດູທຳການຜະລິດ ເຮັດໄຮ່ ບ້ານນີ້ນີ້ ໃຄແດ່ແຕ່ມີບ່ອນພຽງ ມີບ່ອນເຮັດນາພີ່ນ້ອງ. ບາງເຈົ້າກະ ບາງຄົນກະບໍ່ມີໄຮ່ ບາງຄົນກະບໍ່ມີນາ. ໄປໃສໝົດແລ້ວ ຈ້ອງ ໄປໄຮ່ໝົດແລ້ວບໍ່? ເອີ ໄປໝົດ. ປາດໂທ້ ມິດງຽບເນາະ. ໄປໄຮ່ໝົດແລ້ວ ມີແຕ່ແມ່ຈ້ອງເອົາຫຼານ. ຕົ້ນມ່ວງຕົ້ນຂາມຫຼາຍ ໝາກໄມ້ໝາກຕອກກິນຫຼາຍບ້ານນີ້. ເປັນບ້ານເກົ່າແກ່ ບ້ານດັ້ງເດີມແທ້ໆ ຊົນເຜົ່າໄປອາໄສຢູ່. ເສັ້ນທາງນັ້ນຈະເປັນທາງໄປໄຮ່ໄປສວນເຂົາຢູ່ເທິງເນາະ ເທິງເປັນມີໄຮ່ມີສວນ ໄຮ່ເຂົ້າ ເຮັດຫົນທາງຂຶ້ນໄປ ຊັນໆ ພີ່ນ້ອງ ຂຶ້ນໄປຫັ້ນ. ຕົວນີ້ຈະເປັນປ່າສະຫງວນຂອງບ້ານ ປ່າສະຫງວນເນາະ ປ່າສະຫງວນຂອງບ້ານ. ນີ້ຈະເປັນປ່າມ້ຽງພີ່ນ້ອງ ອ້ອມບໍລິເວນບ້ານນີ້ກະ ຊາວບ້ານສະຫງວນໄວ້ ບໍ່ໃຫ້ຕັດໄມ້ທຳລາຍປ່າ. ບໍ່ໄປໄຮ່ບໍ່? ເຈັບຕີນ ເຈັບຕີນ ເປັນຫຍັງ? ຮະ? ບໍ່ຮູ້. ໂອ້ ເປັນຖ້ຳບໍ່? ໂອ້ ສີ່ມື້ຫ້າມື້ນີ້ແຫຼະ. ເປັນຖ້ຳ. ເອີ ເປັນຜີເປັນຖ້ຳຫັ້ນນະ. ແຕກ. ເອີ ແຕກແລ້ວ ແຕກຄືນ. ຊອກຫຍ້າໜອງໝໍ້ ຫຍ້າໜອງໝໍ້ມາທັບໃສ່ ຢູ່ເຂດເຮົາບໍ່ມີບໍ່ເນາະ? ໄດ້ນອນເຝົ້າເຮືອນໄດ້ເນາະ. ແມ່ນແຫຼະ. ເຝົ້າເຮືອນ ລູກເປັດ. ໂອ້ ທໍລະມານເດ້ ເຈັບຕີນເນາະ. ດີໄວໆເດີ. ຫົນທາງລົງເນາະ ລົດຈັກຂຶ້ນມາໄດ້ເສີຍ. ໂອ້ ມັນສັ່ນເນາະ ຟັງ. ໄປຍັງ? ໄປຍັງ? ໄປໄຮ່ ກຳລັງຊິໄປໄຮ່. ໄປຈ້ອງເດ້ ໄປເອົາຫຼານ ໄປເອົາຫຼານ. ບໍ່ໄດ້ໄປລວມນຳເຂົາບໍ່? ເອົາຫຼານ ບໍ່ໄດ້ໄປປະຊຸມນຳເຂົາບໍ່? ບໍ່ໄປ ບໍ່ໄປ. ກຸ່ມຊາວນາເດ້ເນາະ. ບໍ່ໄດ້ເຖິງນຳເຂົາບໍ່? ຍັງ. ເປັດລ້ຽງໄກ່ເດ້. ຜູ້ໄປກໍໄປ. ໄດ້ຍິນປະກາດມື້ເຊົ້ານີ້ ໄກ່ບໍ່ໃຫ້ນະ. ໄກ່ ມາຕາຍຫ່າໝົດແລ້ວ. ບໍ່ໄປໃຫ້ນະ ແຊ່ນະ ເລີຍແຊ່ນະ. ໂຕນີ້. ເທິງຫັ້ນບໍ່? ປາດ ໂຕຍ່າງໄປບໍ່? ຂຶ້ນແລ້ວກໍລົງໄປລຸ່ມພຸ້ນ. ລົງໄປຂຶ້ນມາ ຂຶ້ນໄປ. ຂ້າມພູເນາະ. ທາງພຸ້ນກໍພູ ທາງນີ້ກໍພູ. ໄປເຂົ້າກໍບໍ່ຮ້ອນ. ເອົາຊະລົດຊິງ. ລົດຊິງກະໄປແຕ່ຮອດຫັ້ນຊື່. ປີນີ້ເຂົາເຮັດທາງລົດດີບໍ່ດີ ທາງຫັ້ນນະ. ເປຂຶ້ນມາແລ້ວກໍຊະລົດຊິງມາລົງມາ. ໂອ້ຍ ລຳບາກເນາະ ເພື່ອຊິໄດ້ກິນເຂົ້າ ບໍ່ແມ່ນທຳມະດາ. ໄປຍັງຈ້ອງ? ໄປທໍລະມານບັກງົວ. ລ້ຽງງົວຫຼາຍບໍ່? ມີສີ່ຫ້າໂຕຫັ້ນແຫຼະ. ສີ່ຫ້າໂຕ. ໄປໄຮ່ໄປສວນແຕ່ເຊົ້າແລ້ວເນາະ ບໍ່ເຫັນໃຜຢູ່ແລ້ວນີ້ ດຽວນີ້ມິດຈີລີເນາະ. ຢູ່ກໍຢູ່ ໄປກໍໄປຫັ້ນແຫຼະ ໄປແຕ່ເຊົ້າ. ກ່ອນເດີ. ບັນຍາກາດໃນຍາມເຊົ້າຢູ່ບ້ານມີໄຊພີ່ນ້ອງ ກະເຫຼືອແຕ່ຜູ້ເຖົ້າ ລ້ຽງລູກລ້ຽງຫຼານ ເບິ່ງລູກເບິ່ງຫຼານເນາະພີ່ນ້ອງ. ແລ້ວຈາກນັ້ນກະໄປເຮັດວຽກ ໄປໄຮ່ໄປສວນ. ຊັ້ນຄລິບນີ້ມາຮອດນີ້ກະໝົດພຽງເທົ່ານີ້ເນາະ ພົບກັນໃນຄລິບໜ້າ. ສະບາຍດີ.